ມື້ນີ້ອອກມາທ່ຽວປ່າ ແຕ່ວ່າມີຝົນຕົກ ກໍເລີຍວ່າໄດ້ມາຈອດຢູ່ຖຽງນາ ວ່າຊິໄປທາງນັ້ນພຸ້ນແຫຼະ ໄປຍ່າງອອກນີ້ໄປອີກປະມານເກືອບຊົ່ວໂມງເນາະ ຍ່າງໄປພຸ້ນ ໄປຂ້າມທົ່ງນາໄປ ຂ້າມສັນພູໄປເນາະ ແຕ່ວ່າມາເຈີຝົນຕົກກ່ອນ ໂອ້ຍ ສວຍຊ້ຳ ນີ້ ອັນນີ້ຖຽງນາຂອງອ້າຍນ້ອງລາວສູງ ໂພນສະຫວັນ ເຂົາມາຊື້ນາຢູ່ເຂດນີ້ ມີຖຽງນາສອງສາມຫຼັງຢູ່ໃກ້ກັນ. ດ້ານຫຼັງ ເຂົາເຈົ້າມາເຮັດນາຢູ່ແຖວນີ້ເນາະ. ໂອ້ຍ ຝົນຕົກ ໄປໃສບໍ່ໄດ້ ໄດ້ມາພັກຢູ່ຖຽງນາເຂົາເຈົ້າ ຈັກໜ້ອຍກໍຊິໄດ້ກັບເນາະ. ລົດຈອດຢູ່ເບື້ອງນັ້ນ ສີຂາວພຸ້ນ. ລົດຄູ່ໃຈ. ເອົາ ສ່ຳນີ້ກ່ອນເນາະ. ຝົນຕົກແຮງມື້ນີ້ ທ່ຽວປ່າບໍ່ໄດ້ ແລ້ວກໍບໍ່ໄດ້ມີຄລິບດີໆກວ່ານີ້ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ແຕ່ວ່າຖ້າມື້ໃດແດດອອກ ຝົນບໍ່ຕົກແລ້ວ ເຮົາຊິສ້າງຄລິບຕົວໃໝ່ ເພື່ອວ່າໃຫ້ຜູ້ຊົມໄດ້ເຂົ້າມາຊົມເບິ່ງເນາະວ່າ ພວກເຮົາມີກິດຈະກຳແນວໃດເວລາໄປທ່ຽວປ່າເນາະ.